ຂີ່ລົດຈັກເດີນທາງມາຄົນດຽວເລີຍ. ໂອ້ ອັນນີ້ເປ້ໄປໄຮ່ໄປສວນເນາະ ເປ້ໄປຊອກກິນເນາະ. ເພິ່ນໄປຊອກກິນເພິ່ນວ່ານະ ຈະໄປເກັບຜັກຫັກໜໍ່ຢູ່ປ່າພຸ້ນເນາະ. ແມ່ນ. ເອົາ ຊອກໄດ້ຫຼາຍໆເດີ. ມື້ນີ້ກໍພາມາເບິ່ງບັນຍາກາດຢູ່ທີ່ໝູ່ບ້ານນ້ຳຕ່ຳ ເມືອງຮຸນ ແຂວງອຸດົມໄຊ ພາກເໜືອປະເທດລາວ ພໍ່ແມ່ພີ່ນ້ອງ. ເປັນໝູ່ບ້ານໜຶ່ງທີ່ວ່າສວຍງາມທີ່ສຸດເລີຍ. ເບິ່ງນະ ເສັ້ນທາງຜ່ານລະຫວ່າງກາງບ້ານໄປພຸ້ນ ໄປກາຍບ້ານນີ້ໄປນີ້ຈະສາມາດໄປຮອດເມືອງແບງພຸ້ນເນາະ ແຕ່ວ່າເສັ້ນທາງບໍ່ຄ່ອຍດີ ເສັ້ນທາງນ້ອຍເນາະ ຂີ່ລົດຈັກໄປເກືອບບໍ່ໄດ້ນະ ເສັ້ນທາງນ້ອຍໆນີ້. ໂທ້ ກວ້າງແທ້ກວ້າງວ່າໝູ່ບ້ານນີ້ ຄຸ້ມຄ່າກັບການເດີນທາງມາເນາະ. ຊ່ວງນີ້ນີ້ໄປແຕ່ລະບ້ານນີ້ ເຂົາເຈົ້າຈະເກັບຟືນຫຼາຍເປັນພິເສດໃນຊ່ວງນີ້ນະ. ເບິ່ງຟືນເນາະ ກອງໄວ້ຈັ່ງນີ້ ຖ້າວ່າບໍ່ເກັບມາໄວ້ຕອນນີ້ນະ ໂອ້ ຮອດຍາມລະດູຝົນນີ້ ບໍ່ມີຟືນດັງໄຟໜຶ້ງເຂົ້າພໍກິນເລີຍ. ປ້າໂທ້ ເປັນຕາສະອອນເນາະ ວິວງາມໝູ່ບ້ານນີ້ນະ. ຖ້າວ່າບ່າວຫຼັ່ງມີໂດຣນມາບິນເກັບພາບມຸມສູງນີ້ ຖືວ່າຄຸ້ມຄ່າກັບການເດີນທາງແທ້ໆເນາະ. ອ້າຍເພິ່ນກໍພາຟືນບໍ່ນີ້ ວິຖີຊີວິດຊາວບ້ານເນາະ. ໂອ້ ເປັນສອງຜົວເມຍກັນບໍ່? ເຮັດຊ່ວຍກັນເນາະ. ຊົນເຜົ່າກະມຸເຮົາດຸໝັ່ນເດ້ ຊ່ວຍກັນເນາະ ສອງຜົວເມຍພາຟືນ. ເບິ່ງເອື້ອຍລະຢາກຫົວ. ເຮັດແຂ່ງກັນນະເນາະ ໃຜຕັດໄດ້ຫຼາຍກວ່າກັນ. ຢູ່ຈອມດອຍພີ້ຕອນນີ້ນະ ເມື່ອຍເລີຍ ຈະກັບເຮືອນກໍບໍ່ມີແຮງຈະຂີ່ລົດລະ ທາງຂຶ້ນດອຍລຳບາກໄກ. ຂ້ອຍມາ ຂ້ອຍຂີ່ລົດລຸຍນ້ຳມາ ໂອ້ ຫຼາຍບ່ອນໂອ້ ຂີ່ລົດຂ້າມນ້ຳມາ ບໍ່ເຄີຍມາຈັກເທື່ອນີ້ ລອງມາເບິ່ງ. ລົດຢູ່ດອຍນີ້ເຂົາເຈົ້າຈະນິຍົມກັນໃຊ້ແບບນີ້ເນາະ ເພາະວ່າເປັນລົດບຸກ ລຸຍບວກ ລຸຍນ້ຳ ລຸຍຕົມເນາະ. ຕ່າງເຄື່ອງຕ່າງຂອງຄຸ້ມຄ່າເນາະ ຊື້ມາຢູ່ດອຍລົດແບບນີ້ນະ. ຊ່ວງນີ້ເຂົາເຈົ້າກຳລັງຊື້ແຄມເນາະ ອັນນີ້ຈະເປັນແຄມ.